ປະກັນມັນສຳຄັນ ແລະ ມັນຈຳເປັນຈັ່ງໃດ? ເອົາ ເວົ້າເຖິງຄວາມສຳຄັນກ່ອນ. ທຸກທ່ານລອງນຶກພາບເບິ່ງ, ສົມມຸດວ່າໃນໂລກນີ້ບໍ່ມີປະກັນ, ຈະມີຄົນພຽງສ່ວນນ້ອຍໜຶ່ງໃນ 100 ຄົນ, ອາດຈະບໍ່ເຖິງຮອດ 5% ທີ່ຈະສາມາດເລືອກເຂົ້າໂຮງໝໍທີ່ດີໆ, ເຄື່ອງມືທັນສະໄໝໄດ້. ສຳລັບຄົນທີ່ມີເງິນນ້ອຍ, ແທບຈະບໍ່ມີໂອກາດທີ່ຈະເລືອກໂຮງໝໍໄດ້. ຖ້າຫາກມີປະກັນຄຸ້ມຄອງຄ່າປິ່ນປົວ, ຄ່າຮັກສາ, ຄ່າໂຮງໝໍໃຫ້, ຜູ້ທີ່ເຮັດປະກັນໄວ້ສາມາດໃຊ້ສິດເລືອກໂຮງໝໍໄດ້ຕາມໃຈ, ບໍ່ວ່າໂຮງໝໍຢູ່ພາຍໃນ ຫຼື ໂຮງໝໍຢູ່ຕ່າງປະເທດ. ຫາກຜູ້ທີ່ເຂົ້າປະກັນໄດ້ໄປໃຊ້ໂຮງໝໍ, ປະກັນສາມາດຈ່າຍຄ່າປິ່ນປົວຮັກສາສູງສຸດບໍ່ເກີນວົງເງິນທີ່ຜູ້ເຂົ້າປະກັນນັ້ນໄດ້ຊື້ເອົາໄວ້. ເຊັ່ນວ່າ, ຄ່າປິ່ນປົວຕໍ່ປີ 300 ລ້ານກີບ, 600 ລ້ານກີບ, 900 ລ້ານກີບ ແລະ ສູງສຸດ 1,500 ລ້ານກີບຕໍ່ປີ. ປະກັນກໍຈະຈ່າຍຕາມວົງເງິນຢູ່ໃນສັນຍາທີ່ລູກຄ້າຄົນນັ້ນເລືອກເຮັດ. ອັນນີ້ຄືຄວາມສຳຄັນຂອງປະກັນ. ຖ້າຫາກມີປະກັນ, ມັນກໍຈະມີຄວາມອຸ່ນໃຈໄປອີກຢ່າງໜຶ່ງ. ການໃຊ້ຊີວິດມັນກໍຈະຕ່າງກັບຜູ້ທີ່ບໍ່ມີປະກັນ. ສຳລັບຜູ້ທີ່ບໍ່ມີປະກັນສຸຂະພາບ, ກໍອາດຈະມີຄວາມກັງວົນຢູ່ຕະຫຼອດເວລາວ່າ, ຖ້າຫາກຮ່າງກາຍບໍ່ສະບາຍຂຶ້ນມາເມື່ອໃດ, ຈະເອົາເງິນໃສໄປຈ່າຍຄ່າໂຮງໝໍ? ຫຼື ເຖິງແມ່ນມີເງິນກໍຕາມ, ແຕ່ກໍຍັງກັງວົນຢູ່ວ່າ ເງິນນັ້ນຈະພຽງພໍຫຼືບໍ່ສຳລັບການເຂົ້າປິ່ນປົວຮັກສາຄັ້ງໃດຄັ້ງໜຶ່ງ. ເພາະວ່າເຮົາກໍບໍ່ຮູ້ວ່າ ເຮົາຈະເຈັບດ້ວຍໂລກພະຍາດໃດ, ຈະເຈັບໜ້ອຍ, ຈະເຈັບຫຼາຍ, ອຸບັດຕິເຫດຈະໜັກຫຼືເບົາ, ເຮົາບໍ່ສາມາດຮູ້ໄດ້ລ່ວງໜ້າ. ສິ່ງທີ່ເຮົາຮູ້ໄດ້ກໍຄືວ່າ ທຸກຄົນຕ້ອງເຈັບເປັນ, ຕ້ອງໃຊ້ໂຮງໝໍ. ຍິ່ງອາຍຸເພີ່ມສູງຂຶ້ນເທົ່າໃດ, ຄວາມສ່ຽງຂອງສຸຂະພາບຂອງຮ່າງກາຍກໍຍິ່ງສູງຕາມໄປ. ຫຼີກລ່ຽງບໍ່ໄດ້ເລື່ອງພະຍາດ, ເລື່ອງການເຈັບການເປັນ. ແຕ່ຫາກເປັນປະກັນຊີວິດ, ມັນສຳຄັນຈັ່ງໃດ? ທຸກຄົນຕ້ອງມີມື້ສຸດທ້າຍຢູ່ແລ້ວ. ເຊິ່ງເຫດທີ່ເຮົາບໍ່ຄາດຄິດ, ມັນສາມາດເກີດຂຶ້ນໄດ້ທຸກເວລາ. ເຮົາບໍ່ສາມາດຮັບຮູ້ໄດ້ວ່າມັນຈະເກີດຂຶ້ນຕອນຊ່ວງໃດ, ຕອນອາຍຸເທົ່າໃດ. ສິ່ງທີ່ເຮົາຮູ້ໄດ້ແນ່ນອນກໍຄື ມັນຕ້ອງມີລາຍຈ່າຍ, ມັນຕ້ອງໃຊ້ເງິນໃນການຈ່າຍພາລະຕ່າງໆ. ຖ້າມີປະກັນ, ຢ່າງໜ້ອຍປະກັນມາຊ່ວຍ, ເລື່ອງໜັກກໍຈະກາຍເປັນເລື່ອງເບົາ. ປະກັນເປັນຜູ້ຮັບຄວາມສ່ຽງ. ອັນນີ້ຄືຄວາມສຳຄັນຂອງການມີປະກັນ. ບັດນີ້ເວົ້າເລື່ອງຄວາມຈຳເປັນ. ເປັນຫຍັງຈຳເປັນຕ້ອງມີປະກັນຕອນນີ້ ເວລານີ້? ກໍເພາະຄົນເຮົາຮູ້ໄດ້ແຕ່ອະດີດຜ່ານມາ, ແຕ່ເກີດມາຮອດປັດຈຸບັນ, ທຸກຄົນຮູ້ດີວ່າມີຫຍັງເກີດຂຶ້ນກັບຊີວິດຂອງເຮົາ, ເຄີຍເຂົ້າໂຮງໝໍ ຫຼື ບໍ່ເຄີຍເຂົ້າໂຮງໝໍ. ແຕ່ສຳລັບອະນາຄົດ, ຕັ້ງແຕ່ມື້ນີ້ເປັນຕົ້ນໄປ, ມັນບໍ່ມີໃຜສາມາດຮັບຮູ້ໄດ້. ເຫດການຕ່າງໆທີ່ມັນຈະເກີດຂຶ້ນກັບຊີວິດເຮົາ, ມັນສາມາດເກີດຂຶ້ນໄດ້ທຸກເມື່ອ, ທຸກເວລາ, ເຊິ່ງມັນບໍ່ໄດ້ເຕືອນລ່ວງໜ້າ. ມັນບໍ່ໄດ້ຮູ້ວ່າສະຖານະການຕອນນັ້ນ ເຮົາຍັງຂັດສົນຫຼືບໍ່? ເຮົາໄດ້ກຽມເງິນພຽງພໍແລ້ວບໍ່? ສິ່ງນີ້ແຫຼະຄືຄວາມຈຳເປັນ. ເຮົາມີປະກັນໄວ້ຄຽງຂ້າງໄປກັບການໃຊ້ຊີວິດຂອງເຮົາ, ເຮົາກໍຈະມີຄວາມອຸ່ນໃຈ. ຢ່າງໜ້ອຍກໍມີປະກັນຍື່ນມືມາຊ່ວຍແບ່ງເບົາ, ມາຊ່ວຍແກ້ບັນຫາ, ເຮັດໃຫ້ໜັກກາຍເປັນເບົາໄດ້. ຄອບຄົວກໍບໍ່ຕ້ອງມາພົບບັນຫາ. ຖ້າທຸກຄົນຫາກຮູ້ອະນາຄົດວ່າບໍ່ເຈັບປ່ວຍງ່າຍໆດອກ, ອາຍຸຍັງຍືນຍາວຮອດ 60 ປີ, 70 ປີ ຫຼື 80 ປີ, ຄວາມຈຳເປັນຕ້ອງມີປະກັນຕອນນີ້ກໍບໍ່ຈຳເປັນຕ້ອງມີເລີຍ, ແມ່ນຫຼືບໍ່? ເພາະຖ້າເຂົ້າປະກັນຕອນນີ້, ຕົນເອງກໍຍັງຈະຢູ່ຮອດອາຍຸ 70 80 ປີ, ແມ່ນຫຼືບໍ່? ແຕ່ຕອນທີ່ຢາກເຮັດປະກັນ, ຖ້າຫາກສຸຂະພາບມີພະຍາດປະຈຳຕົວ, ປະກັນອາດຈະປະຕິເສດ, ບໍ່ສາມາດຮັບປະກັນໄດ້. ອັນນີ້ຢາກຝາກເປັນຂໍ້ຄິດໃຫ້ທຸກທ່ານພິຈາລະນາວ່າຄວນຈະມີປະກັນຄຸ້ມຄອງດີກວ່າບໍ່? ຫຼືເຮົາຈະໃຊ້ຊີວິດແບບສ່ຽງໄປວັນໆແບບນີ້? ຫາກວ່າທ່ານໃດສົນໃຈຄຳປຶກສາເລື່ອງປະກັນ, ກໍສາມາດຕິດຕໍ່ມາປຶກສາກັບຂ້າພະເຈົ້າໄດ້ເນາະ. ຂໍຂອບໃຈ.